ສະບາຍດີທຸກຄົນ, ມື້ນີ້ເຮົາຈະມາເຮັດສວນເນາະ. ມາເບິ່ງກັນວ່າເຮົາຊິເຮັດສວນນ້ອຍໆໂຕນີ້ຫັ້ນນະ ເປັນສວນທີ່ງາມ ຫຼືວ່າເປັນສວນຜັກທີ່ວ່າໜ້າຮັກສ່ຳໃດ ມາເບິ່ງນຳກັນ. ເລີ່ມຕົ້ນຈາກມື້ນີ້ເນາະ ກຳລັງຖາງປ່ານີ້ກ່ອນ, ຖາງປ່າກ້ວຍກັບປ່າກໍໄຜ່ນີ້ກ່ອນ. ກໍໄຜ່ນີ້ນະ ເວລາຖາງອອກກໍມີໜໍ່ໄມ້ຫຼາຍໆ ເຈົ້າ. ມື້ນີ້ກະໃຊ້ເຫື່ອໃຊ້ແຮງໄປໝົດລະບາດ. ເບິ່ງນະ ເປັນສາວນັກສູ້ເດ້ນີ້ນະ. ເອົາ ຕັດຂົນ ຂົນ ຂົນຖິ້ມຜູ້ດຽວ. ດຽວຈັກໜ້ອຍເຮົາຊິມີຕົວຊ່ວຍມາຊ່ວຍເຮົາເນາະ, ແຕ່ວ່າຕອນນີ້ບໍ່ມີໃຜມາຊ່ວຍ ເຮັດຜູ້ດຽວໄປກ່ອນ. ເຮັດຜູ້ດຽວ. ນີ້ໝຸ່ນເຂົ້າໄປ ຕັດຕົ້ນກ້ວຍອອກມາ. ນີ້ກໍເປັນປ່າກ້ວຍ ມັນຮົກແຮງເຈົ້າ, ບໍ່ຕັດອອກກໍບໍ່ໄດ້ ເພາະວ່າມັນເປັນຮົ່ມເດ້, ປູກຫຍັງກໍບໍ່ຂຶ້ນ. ດິນນີ້ມັນແກ່ນ. ລອງເບິ່ງ ເຮົາຊິມາລອງປູກກັນໃໝ່, ຖ້າເບິ່ງຮອບນີ້ມັນຊິຂຶ້ນບໍ່. ຖາງໄປຖາງໄປ ບາດນີ້ກະມີຄົນມາຊ່ວຍເຮົາເນາະ, ເຂົາເຈົ້າກໍຄືຄິດຊິ ອີ່ຕົນຄືມີແຕ່ນ້ອຍໆ ເຮັດຜູ້ດຽວ. ຕັດຕົ້ນກ້ວຍ ເພື່ອຊິຕັດຂາດນະ ຕົ້ນກ້ວຍຕົ້ນນີ້ນະ ຈົນເມື່ອຍ ເມື່ອຍແທ້ເມື່ອຍວ່າຊັ້ນເຈົ້າ. ຮີໂຣເຮົາມາແລ້ວເນາະ ມາຊ່ວຍຕັດຕົ້ນກ້ວຍ. ຖ້າເບິ່ງເດີ ລາວຊິມາຕັດປ່າໄຜ່ໂຕນີ້ໃຫ້ມັນກ້ຽງແຊະເລີຍ. ຕົ້ນກ້ວຍຢູ່ນີ້ກໍບໍ່ເຫຼືອຈັກຕົ້ນເລີຍນະ, ຊິຈົ່ງໄວ້ແຕ່ກໍຂ່າທາງຫຼັງຫັ້ນ, ກໍຂ່າທາງຫຼັງຫັ້ນສາມສີ່ກໍຫັ້ນ ພໍໄດ້ກິນເດ້ຊຸມເຈົ້າ, ພໍໄດ້ເກັບ ພໍໄດ້ກິນນຳມັນຢູ່, ກໍເລີຍບໍ່ໄດ້ຖາງມັນຖິ້ມ. ມີກໍຂ່າ ຫົວສິງໄຄ ແລ້ວກໍມີຕົ້ນໝາກເຜັດ ຕົ້ນມະເຂືອ. ຂະໜາດດິນແກ່ນປານນີ້ຫັ້ນນະ ມັນກໍຍັງຂຶ້ນນະ, ມັນກໍສູ້ຊີວິດຂະໜາດ. ກໍເລີຍພາກັນມາປັບປຸງສວນນີ້ ລອງເບິ່ງມັນຊິໄດ້ກິນໄດ້ຫຍັງນຳມັນຢູ່ບໍ່. ເບິ່ງໜ້າເຈົ້າຂອງຕອນເຮັດສວນ ຂະຫຍຸກຫົວ ຊັດໄປເບິດເຫື່ອເບິດແຮງເລີຍນະເຈົ້າເອີຍ. ຄົນໆ ບາດນີ້ນະ ບໍ່ມີໃຜມາຊ່ວຍເນາະ. ເອົ້າ ຂີ້ຄ້ານໄປ ຈັບຂຶ້ນມາຊັດຈວດ ຊັດຈວດໃຫ້ມັນໄປ. ສຽມນີ້ກໍເຂົ້າ ບໍ່ແມ່ນສຽມ ຈຸກນີ້ກໍເຂົ້າ ຟັນບາດດຽວ ບາດດຽວເລີຍນະ. ຕັດຈຸດ ຕັດຈຸດເລີຍ. ຕອນນີ້ກໍຢູ່ໃນຂັ້ນຕອນການຖາງຫຍ້າເນາະ. ຫຍ້າມັນກໍບໍ່ໄດ້ຫຼາຍ ແຕ່ວ່າມັນເປັນຫຍ້າແຝດ ຫຍ້າອີ່ຫຍັງຫັ້ນນະ, ຕົ້ນໄມ້ຂຽວ ຕົ້ນຫຍ້າຂຽວ ເຮົາຕ້ອງໄດ້ຖາງມັນອອກ. ຂະໜາດດິນແກ່ນປານນີ້ມັນກໍຍັງຂຶ້ນ ຄືວ່າຫັ້ນແຫຼະ, ມັນກໍມີຝົນອີ່ຫຍັງຕົກມາແດ່ຫັ້ນນະ, ມັນກໍພໍໄດ້ນ້ຳນຳມັນຢູ່. ນ້າສາວນ້າຊາຍໄປສວນ ຮ້ອງໃສ່ກັນ ຮ້ອງຖາມກັນ. ສວນຂະເຈົ້າຢູ່ທາງຂ້າງ, ມື້ໜ້າຊິພາໄປເບິ່ງ ດອກໄມ້ຂະເຈົ້າງາມໆ. ຕອນນີ້ເຮົາກໍສຸມໃສ່ກໍໄຜ່ໂຕນີ້ກ່ອນ. ເອົາຟັນ ຟັນ ຟັນ ຟັນອອກກຳລັງກາຍ ເອົາໄຂມັນອອກແດ່. ຟັນແລ້ວ ແນວໃດກໍຍັງບໍ່ແປນຢູ່ ມັນສູງນະ. ມື້ໜ້າຕ້ອງໄດ້ເອົາອັນນີ້ ເອົາຄັນໄດມາກ່ອນ, ເອົາຄັນໄດມາຊິດອອກປາຍມັນ. ປານນັ້ນມັນກໍຍັງຫົກຢູ່. ໜໍ່ໄມ້ຫຼາຍໆ ຊິເຈົ້າ ຢູ່ມື້ນີ້ນະ. ເມື່ອຍແລ້ວ ຢືນເບິ່ງສາກ່ອນ ຂ້ອຍກໍດີ. ໜໍ່ນີ້ມາ ເຮົາຊິບໍ່ໄດ້ເຮັດແບບບໍ່ໄດ້ຂຸດຫັ້ນນະ, ຊິເອົາກົກກ້ວຍນີ້ມາກັ້ນ ມາກັ້ນເປັນໜາມ ແລ້ວກະຊິຂົນດິນມາໃສ່. ມາເບິ່ງນຳກັນເດີ, ຖ້າຕິດຕາມນຳກັນ ມັນຊິອອກມາເປັນຮູບແບບໃດ. ແຕ່ກ່ອນກະບໍ່ໄດ້ສູ້ເຮັດສວນນຳເຂົາເຈົ້າດອກ, ຫາເງິນເຈົ້າ ຫາເງິນໃຊ້ໜີ້. ເອົາ ເຮັດໄປ. ດິນນີ້ກະ ເບົ້າດິນນີ້ເປັນເບົ້າເບ້ຍໄມ້ເດ້, ປູກບໍ່ຂຶ້ນກໍເລີຍເອົາໄປໃສ່ຫັ້ນ, ແລ້ວກໍຊິຊຸກດິນໃໝ່ມາຖົມໃສ່ ໂຮມໃສ່ກັນຫັ້ນນະ, ມັນຈັ່ງໄດ້ຫຼາຍຕື່ມກັນ. ເມື່ອຍເຕີບເດ້ເຈົ້າເອີຍ, ຂົນດິນນີ້ກະເມື່ອຍແທ້ເມື່ອຍວ່າພຸ້ນແລ້ວ. ມັນຫຼາຍຫັ້ນນະ, ແລ້ວເປັນດິນຢູ່ໃນເບົ້າແລ້ວມັນດົນນະ, ມັນແຂງແລ້ວ. ໂຍນເຂົ້າໄປຫັ້ນ ແລ້ວກໍຊິໄປທັບ ແລ້ວກໍຊິໄປໄຈ້ເອົາຖົງຢາງອອກອີກເດ້ຫັ້ນ. ບໍ່ໄດ້ແມ່ນງ່າຍໆເດ້, ບໍ່ໄດ້ແມ່ນທຳມະດາ, ທຸບຈົນວ່າເບິດເຫື່ອເບິດແຮງ. ຮີໂຣມາອີກແລ້ວເນາະ, ຄືຊິແມ່ນອີ່ຕົນຂ້ອຍມາທຸບເອງຊະ. ເບິ່ງ ຟັງສຽງລາວທຸບ. ປິດທ້າຍຄລິບນີ້ດ້ວຍການໃຫ້ເບິ່ງໜໍ່ໄມ້ງາມໆ ເຈົ້າ. ມື້ໜ້າຊິຖ່າຍໃຫ້ເບິ່ງໃໝ່ເດີ, ຊິພາໄປເກັບຢູ່ກໍມັນ. ສຳລັບມື້ນີ້ ບາຍບາຍ.